ລົງມາພີ້ ລົງມາພີ້. ຫຼາຍເດ້ຍຸງ. ໂອ້ ຍຸງຍັງຫຼາຍແທ້ປານນັ້ນ ຊຸມເຈົ້ານອນຢູ່ຫັ້ນ. ນອນກໍບໍ່ໄດ້ຕັ້ງ ຫຼາຍເດ້. ຫຶ? ຫຼາຍ. ນັ່ງຢູ່ ມັນມືດໆໜ້ອຍໜຶ່ງ. ໂອ້ ຍຸງຊ້ຳມັນ. ແມ່ນ. ອັນນັ້ນ ນອນລາງເທື່ອກໍບໍ່ໄດ້ກາງມຸ້ງບໍ່? ບໍ່ໄດ້ກາງເລີຍ ນອນບໍ່ພຽງ. ປະໄວ້ຫັ້ນຊື່. ປະໄວ້ໃຫ້ເດີ ສາມສີ່ຄົນເດີ. ເປັນຕູ້ສໍລາວໄປຫາກິນຕິ? ແມ່ນ ລາວໄປຫາກິນ ຫາຂຸດຈະລໍມາ. ເຈົ້າໄປເຮັດອັນງານຢູ່ນີ້ ລາງເທື່ອກໍໄດ້ເງິນມາກໍໃຫ້ລາວຢູ່ບໍ່? ໃຫ້ ໃຫ້. ໃຫ້ຕະຫຼອດເນາະ? ໃຫ້ຕະຫຼອດ. ບັດອັນແມ່ຜູ້ໃຫ້ກຳເນີດເຈົ້າໂດຍຕົງເດ້? ກໍບໍ່ເຫັນເພິ່ນເດ້. ບໍ່ໄດ້ເຫັນບໍ່? ແມ່ນ. ເພິ່ນເສຍຊີວິດແລ້ວບໍ່? ຍັງຢູ່ນະ ພັກຫຼັງນີ້ກໍເຫັນຢູ່ ພັກນີ້ບໍ່ເຫັນ ຈັກເພິ່ນໄປໃສ. ເພິ່ນກໍຍັງຢູ່ໃນຄອບຄົວເພິ່ນນັ້ນແຫຼະ. ແລ້ວກໍບໍ່ຢາກຫຍຸ້ງ. ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພຽງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກັບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍພຽງເນາະ ອີກຄືເກົ່າຄືເດີມພີ່ນ້ອງເອີຍ V2 ເນາະພຽງເນາະ ເພີ່ມເຕີມກໍແວະວຽນທາງບ້ານທາງເຮືອນຂອງອັນຕູ້ສໍເນາະພີ່ນ້ອງ ມາມື້ນີ້ກໍເຫັນແຕ່ອັນອ້າຍດີພີ່ນ້ອງເອີຍເນາະ ສະບາຍດີເດີອ້າຍດີ ພີ່ນ້ອງເອີຍເນາະ ຢູ່ເຮືອນ ຢູ່ເຮືອນ. ພີ່ນ້ອງເອີຍ ມານັ່ງ ໃສໄປ ໃຜໄປໃສເບິດຫັ້ນ? ໃຜໄປໃສເບິດ? ໂອ້ ເຂົາໄປຫາກິນ ຫາຢູ່ຫາກິນນີ້ແຫຼະ. ໄປຫາຢູ່ຫາກິນ. ແມ່ນ. ເຈົ້າບໍ່ໄດ້ໄປເຮັດງານບໍ່ຊະມື້ນີ້? ໄປ ໄປແລ້ວມາ. ຮະ? ໄປແລ້ວ ໄປແລ້ວ ເຈົ້າມາ. ທ່ຽງເດ້. ມັນພັກທ່ຽງບໍ່? ພັກທ່ຽງແລ້ວ. ອໍ ມີເຮັດພັກທ່ຽງພັກຫຍັງຄືກັນບໍ່? ຄືກັນ. ພັກທ່ຽງຄືກັນ. ອໍ ແມ່ນ. ພັກທ່ຽງຄືກັນ. ໂດຍ. ໂອ້ ແບບວ່າ ອັນ ເພິ່ນຈ້າງເປັນເດືອນບໍ່ ຄືວ່າເປັນ ບໍ່ ເປັນແບບເປັນມື້ເປັນວັນກໍເຮັດຫາຢູ່ນຳເພິ່ນ ກິນນຳເພິ່ນນະ. ບໍ່? ແມ່ນ ຢູ່ນຳເພິ່ນ ກິນນຳເພິ່ນ ແບບວ່າເພິ່ນໃຫ້ກິນນະ ກິນນຳເພິ່ນ ຢູ່ນຳເພິ່ນນະ. ມັນເປັນເງິນເດືອນດອກ ພໍໄດ້ລ້ຽງລູກ ພໍໃຫ້ເພິ່ນ ພໍໄດ້ກິນຊື່ໆ. ບໍ່? ແມ່ນ. ລຳບາກຢູ່ບໍ່ ລ້ຽງລູກສີ່ຄົນ? ກະລຳບາກຢູ່ ກະບໍ່ລຳບາກຢູ່ ມັນມີຢູ່ກໍມີກິນ ກໍຊ່ອຍກັນຢູ່ ຊ່ອຍກັນກິນນັ້ນແຫຼະ. ມີຫຍັງກໍແບ່ງກັນກິນ. ມີກໍແບ່ງກັນກິນ. ເນາະ ບາດນີ້ອັນ ບາດອັນ ຄືວ່າເຂົາກັບໄປຢູ່ນຳມັນ ນຳແມ່ເຂົາອີກບໍ່ ຄືວ່າແນວໃດຜູ້ໃຫຍ່? ຈັ່ງວ່າຜູ້ໃຫຍ່ນີ້ ເຂົາກໍຢູ່ນີ້ແຫຼະ. ຢູ່ນີ້ບໍ່? ແມ່ນ. ຢູ່ນຳເຈົ້ານີ້ບໍ່? ກໍເຂົ້າມາແລ້ວມານອນຢູ່ເຮືອນຫັ້ນ. ຫາກຕອນເວັນໄປຢູ່ນຳແມ່ຊື່? ຕອນເວັນໄປຢູ່ນຳແມ່. ເວົ້າງ່າຍໆ ເລື່ອງລູກນີ້ແລ້ວຕາມໃຈເຂົາເນາະ. ຕາມໃຈເຂົາ. ເຂົາຢາກຢູ່ນຳໃຜກໍຢູ່ເນາະ. ຢາກຢູ່ນຳໃຜກໍຢູ່. ຢູ່ນຳໃຜກໍບໍ່ໃຫ້ໃຜເຮັດເດືອດຮ້ອນນຳ ກໍດີລະ. ນະ ກໍພູມໃຈ. ນະ ຢູ່ນຳພໍ່ກໍບໍ່ໃຫ້ເຮັດພໍ່ເດືອດຮ້ອນກໍດີນະ. ກໍພູມໃຈ ຢູ່ນຳໃຜກໍດີແຫຼະ ຄັນແມ່ນວ່າບໍ່ເຮັດໃຫ້ຄົນອື່ນເດືອດຮ້ອນ ເນາະ. ແມ່ນ ກໍພູມໃຈເດ້. ກໍບໍ່ຈຳເປັນວ່າ ໂອ້ ວ່າເພິ່ງພາອາໄສລູກ ກໍບໍ່ ເຂົາໃຫຍ່ແລ້ວ. ເຂົາໃຫຍ່ ເຂົາເລີ່ມມີພາລະ ມີຄອບຄົວແລ້ວ. ໂດຍ. ນະ. ໂອ້ ກໍລ້ຽງໃຫ້ໃຫຍ່ແລ້ວ ເຂົາກໍມີຄອບຄົວ ກໍສ້າງເອົາ ກໍດີ. ດີເດ້ ພູມໃຈເດ້. ຕ້ອງມີຄອບຄົວ ມີພາລະເດ້ ມີແບບມີການດູແລໃນຄອບຄົວຂອງເຂົາ ຂອງເພິ່ນເນາະ. ກໍດີເດ້. ໂອ້ ຍຸງຫຼາຍແທ້ອ້າຍດີ ຍຸງຫຼາຍເດ້ອ້າຍດີ ລົງມາພີ້ ລົງມາພີ້. ຫຼາຍເດ້ຍຸງ. ໂອ້ ຍຸງຍັງຫຼາຍແທ້ປານນັ້ນ ຊຸມເຈົ້ານອນຢູ່ຫັ້ນ. ນອນກໍບໍ່ໄດ້ຕັ້ງ ຫຼາຍເດ້. ຫຶ? ຫຼາຍ. ນັ່ງຢູ່ ມັນມືດໆໜ້ອຍໜຶ່ງ. ໂອ້ ຍຸງຊ້ຳມັນ ແມ່ນ. ອັນນັ້ນ ນອນລາງເທື່ອກໍບໍ່ໄດ້ກາງມຸ້ງບໍ່? ບໍ່ໄດ້ກາງເລີຍ ນອນບໍ່ພຽງ. ປະໄວ້ຫັ້ນຊື່. ປະໄວ້ໃຫ້ເດີ ສາມສີ່ຄົນເດີ. ເປັນຕູ້ສໍລາວໄປຫາກິນຕິ? ແມ່ນ ລາວໄປຫາກິນ ຫາຂຸດຈະລໍມາ. ເຈົ້າໄປເຮັດອັນງານຢູ່ນີ້ ລາງເທື່ອກໍໄດ້ເງິນມາກໍໃຫ້ລາວຢູ່ບໍ່? ໃຫ້ ໃຫ້ ໃຫ້ຕະຫຼອດເນາະ? ໃຫ້ຕະຫຼອດ. ບັດອັນແມ່ຜູ້ໃຫ້ກຳເນີດເຈົ້າໂດຍຕົງເດ້? ກໍບໍ່ເຫັນເພິ່ນເດ້. ບໍ່ໄດ້ເຫັນບໍ່? ແມ່ນ. ເພິ່ນເສຍຊີວິດແລ້ວບໍ່? ຍັງຢູ່ນະ ພັກຫຼັງນີ້ກໍເຫັນຢູ່ ພັກນີ້ບໍ່ເຫັນ ຈັກເພິ່ນໄປໃສ. ເພິ່ນກໍຍັງຢູ່ໃນຄອບຄົວເພິ່ນນັ້ນແຫຼະ. ແລ້ວກໍບໍ່ຢາກຫຍຸ້ງກັບເພິ່ນ. ຫາກແຕ່ພໍ່ຍັງນີ້ ແຕ່ພໍ່ອັນເຈົ້າຍັງນີ້ ພໍ່ນ້ອງຈ້ອຍຍັງນີ້ ຄືວ່າເຈົ້າທ່ຽວໄປມາຫາສູ່ຕະຫຼອດເນາະ. ແມ່ນ. ພໍ່ນ້ອງຈ້ອຍຢູ່ ທ່ຽວໄປຫາເພິ່ນຢູ່. ທ່ຽວໄປເບິ່ງຢູ່. ເຈົ້າເປັນລູກຜູ້ໃຫຍ່ເລີຍບໍ່? ແມ່ນ. ລາວມີຈັກເມຍແທ້ພໍ່ຈັນ? ບໍ່ ມີຫຼາຍເມຍ. ຮະ? ຫຼາຍເມຍແຫຼະ. ຫຼາຍເມຍບໍ່? ແມ່ນ. ເມຍນຳບ້ານນີ້ບໍ່? ເມຍນຳບ້ານນີ້ກໍມີສອງເມຍ. ນຳບ້ານນີ້? ແມ່ນ. ມີແຕ່ລູກແຕ່ເຈົ້າຜູ້ດຽວນີ້? ແມ່ນ. ເມຍບ້ານຕູມນະແມ່ນແມ່ນ້ອງຈ້ອຍ? ແມ່ນ ແລ້ວກໍຍັງມີເມຍຜູ້ໜຶ່ງອີກ. ບໍ່ ລາວບໍ່ໄດ້ມີລູກກັບໃຜບໍ່? ລາວບໍ່ໄດ້ມີລູກບໍ່ກັບພໍ່ນ້ອງຈ້ອຍ? ຍັງໃຜ? ອັນເມຍອີກຜູ້ໜຶ່ງອີກນະ? ມີ ມີຄືກັນໝົດ. ແຕ່ລະຄົນລາວເອົາ ແຕ່ລະຄົນນີ້ມີເບິດ? ມີໝົດ. ສະແດງວ່າ ມີ ມີອັນຫຼາຍຄົນຢູ່ເນາະ ຫາກແຕ່ວ່າຕ່າງພໍ່ຕ່າງແມ່ແຫຼະ ແມ່ນ ແບບວ່າເຮົາບໍ່ໄດ້ ພໍ່ດຽວກັນແຕ່ຄົນລະແມ່. ຫັ້ນນະ. ພໍ່ນີ້ພໍ່ດຽວກັນ ຫາກແຕ່ວ່າຄົນລະແມ່ເນາະ. ແມ່ນ. ສະແດງວ່າພໍ່ຊຸມເຈົ້ານີ້ກໍບໍ່ທຳມະດາເນາະ ເອົາເມຍຫຼາຍແລ້ວກໍເນາະ. ໂອ້ ແຕ່ກ່ອນພຸ້ນກໍບໍ່ເອົາ ກໍບໍ່ແຕ່ງດອກ. ເອົາໄປເລື້ອຍໆ ຊື່ບໍ່? ຮັກມັກກັນແລ້ວຢູ່ນຳກັນ. ບໍ່ໄດ້ແຕ່ງບໍ່? ແມ່ນ. ອໍ ສ້າງຄອບສ້າງຄົວກໍຄືຈະສ້າງຄອບສ້າງຄົວຄົນຕະກີ້ນະ. ແຕ່ງກໍຄືຊິແພງເຕີບຫັ້ນແຫຼະ. ແບບວ່າບໍ່ໄດ້ແຕ່ງເນາະ. ກໍຊ່ຳວ່າແບບວ່າເປັນເຂີຍເນາະ ເຂົາເຂີຍວ່າຊັ້ນຊະ. ໃຫ້ນ້ອງຮັບຊາບນະ. ຫັ້ນນະ ກໍໝູໂຕໜຶ່ງບໍ່ ຫຼືວ່າແນວໃດ ໄກ່ໂຕໜຶ່ງ ກໍແຕ່ກີ້ມັນກໍແພງເຕີບເນາະ ແຕ່ກີ້ ຕັ້ງແຕ່ຄາວເຫຼົ້າໜຶ່ງ ຄາວເງິນກີບວ່າຊັ້ນຊະ. ຄາວລົດຈະແຕ່ນດອກຈະແຕ່ນດາກ ໂອ້ ຄາວມີເທັບແຕ່ກ່ອນພຸ້ນ ມີໂມງແລກຄວາຍແລກຫຍັງພຸ້ນນະ. ລາງເທື່ອເຈົ້າໄປຫາຂໍເຂົ້າມາ ກໍເຄີຍແບ່ງໃຫ້ເພິ່ນຢູ່ບໍ່? ແບ່ງຢູ່. ແບ່ງຢູ່ເນາະ. ແບ່ງ. ເອົາ ສົມມຸດວ່າຄອບຄົວເຮົານີ້ບໍ່ມີຢູ່ ກໍຈຳເປັນຕ້ອງໄດ້ແບ່ງ. ແບ່ງເລີຍ. ແບ່ງບໍ່? ແບ່ງ. ບໍ່ໄດ້ເຄີຍຂີ້ຖີ່ຂີ້ຫຍັງເນາະ? ບໍ່. ເພິ່ນມາໃຫ້ເພິ່ນເຂົ້ານີ້ ແບ່ງ. ຕ້ອງມີແບ່ງ ບໍ່ແບ່ງບໍ່ໄດ້. ໃຜກໍລຳບາກຄືກັນ. ໃຜກໍບໍ່ມີກິນຄືກັນ. ແນວວ່າບໍ່ໄດ້ອັນນັ້ນເນາະ. ບໍ່ ແບ່ງ ແບ່ງ. ເສື້ອຜອກເສື້ອຜ້າໃຫ້ໄປໃຊ້ໃຫ້ຫຍັງ. ໃຫ້ໄປ. ເຈົ້າເຄີຍໄປເຮັດງານຢູ່ໄທຢູ່ບໍ່? ເຄີຍໄປ. ເຄີຍໄປບໍ່? ເຮັດງານຫຍັງຢູ່ໄທນະ? ຂ້ອຍເຄີຍໄປຢູ່ແຖວດອນເມືອງ. ເຮັດງານຫຍັງ? ເຮັດໂຮງງານຂະໜົມ. ຊື່ຂ້ອຍຢູ່ພຸ້ນຊື່ຕ້ອມເດ້. ຊື່ຕ້ອມ? ແມ່ນ. ອ້າຍຕ້ອມເນາະ. ອ້າຍຕ້ອມ. ແມ່ນຕ້ອມຢຳໂບ. ຢູ່ບ້ານນີ້ຊື່ດີ. ແມ່ນ. ດີສົມຊື່ ມີຫຍັງກໍແບ່ງໝູ່ກິນເນາະ. ກໍຢູ່ເມືອງກໍຫຼາຍປີເຕີບແລ້ວ. ຮະ? ຢູ່ດອນເມືອງກໍຫຼາຍປີເຕີບ. ຢູ່ດອນເມືອງຫຼາຍປີເຕີບ. ໄປຢູ່ກັບເມຍນີ້ບໍ່? ບໍ່ ແຕ່ກ່ອນບໍ່ໄດ້ມີເມຍເດ້. ຕອນເຈົ້າໄປເຮັດງານຢູ່ໄທນະ? ໂດຍ ໂດຍ. ອໍ ຫຼັງຈາກມາແຕ່ໄທບໍ່ເອົາເມຍນີ້? ມາແຕ່ໄທແລ້ວເອົາເມຍບັດນີ້ນະ. ມາແຕ່ໄທກ່ອນໄດ໋ເອົາເມຍ. ຫັ້ນນະ ແລ້ວຢູ່ເລີຍບັດນີ້. ກໍມັນ ແລ້ວບໍ່ມີໂອກາດຊິໄປບັດນີ້. ນັ້ນນະ. ບັດນີ້ແຫຼະ ມາແຕ່ໄທແຫຼະ ມາຢູ່ ເອົາເມຍແຫຼະຢູ່ເລີຍ ບໍ່ມີອັນນັ້ນ. ບັດໄດ້ລູກໄດ້ເຕົ້າບັດຮອດສີ່ຄົນ ໄດ້ແຍກທາງກັນ. ຢູ່ບ້ານແພງກໍຢູ່ໄດ້. ຢູ່ອຳເພີບ້ານແພງກໍຂ້ອຍຊື່ນອມເດ້ແຕ່ກ່ອນ. ບໍ່? ສະແດງເຈົ້າກໍຍ້າຍມາຫຼາຍທີ່ຫຼາຍບ່ອນແລ້ວ. ໂອ້ ແຕ່ກ່ອນມັນບໍ່ມີກິນຫຼາຍ. ແຕ່ບໍ່ມີກິນ. ຫາອັນ ສູ້ງານອາຍຸແຕ່ 10 ປາຍປີ. ສູ້ງານນະ. ຫາໂອກາດຮຽນຍາກ ເນາະ. ຍາກ ເພາະມັນຂາດເຂີນຢູ່ຊ່ວງນີ້ເດ້. ໄດ້ຄວາມຮູ້ກໍພໍໄດ້ເບີໆແບບນີ້. ເຮືອນເຈົ້າໃຫຍ່ເຕີບບໍ່? ເຮືອນເຈົ້າທີ່ວ່າເມຍປະໃຫ້ລູກນີ້. ອໍ ສ່ຳໃດ? ສ່ຳບໍ່ເຮືອນພໍ່ນ້ອງມາຍ? ໃຜປະໃຫ້ລູກ? ເຮືອນຂ້ອຍນີ້ຫວາ? ເຮືອນບັງເຈົ້າຢູ່ກັບເມຍເຈົ້ານີ້. ບໍ່ ຂ້ອຍຢູ່ກັບລູກຂ້ອຍໃດ໋. ຢູ່ກັບລູກນີ້. ແມ່ນ ເອົາສອງຫ້ອງ. ສອງຫ້ອງ ຫຼັງໂຮງຮຽນນັ້ນເດ້. ເຮົາບໍ່ເຄີຍເຫັນຈັກເທື່ອ. ລູກກໍຢູ່ຫັ້ນແຫຼະ. ບັດນີ້ແຫຼະ ເມຍປະແຫຼະ ເພິ່ນບໍ່ເອົາເຮືອນແຫຼະ. ເພິ່ນປະແລ້ວເພິ່ນກໍບໍ່ໄດ້ວ່າບໍ່ເອົາເຮືອນ ເພິ່ນໜີເພິ່ນເອງ. ເພິ່ນໜີເພິ່ນໄປຂອງເພິ່ນເອງເນາະ. ຂອງເພິ່ນເອງ. ເພິ່ນກໍບໍ່ໄດ້ວ່າຢາກໄດ້ຫຍັງອີກ. ເພິ່ນກໍບໍ່ຢາກໄດ້ຫຍັງ. ຢາກເມຍແຕ່ວ່າປ້າ ຢາກແຕ່ງ ຢາກຂຶ້ນກໍບໍ່ໃຫ້ຂຶ້ນ ບໍ່ແຕ່ງເພິ່ນວ່ານະ. ແຕ່ກ່ອນຂໍແຕ່ງ ຂໍຫຍັງໃຫ້ປັບປຸງເນາະ. ປັບປຸງທີ່ມັນຂາດ ຕົວໃດມັນເຫຼືອນັ້ນກໍປັບປຸງແກ້ໄຂຫັ້ນນະ. ແຕ່ດຽວນີ້ເຂົາໃນການເບື້ອງຕົ້ນວ່າແກ້ໄຂບໍ່ໄດ້. ເຂົາວ່າເຊົາມັກແລ້ວກໍຢ່ານະ ແບບນັ້ນເນາະ. ເຫດຜົນກໍບໍ່ເຂົ້າໃຈເລື່ອງຂອງເພິ່ນນະ. ຄືວ່າເຂົາບໍ່ໃຫ້ຄິດ ບໍ່ຄິດຢາກຊີ້ແຈງອະທິບາຍຫຍັງນະ. ບໍ່ໃຫ້ເວົ້າຫຍັງເລີຍ ບໍ່ໃຫ້ເວົ້າຫຍັງເລີຍ. ຄິດວ່າ ໂອ້ ວ່າລູກຜູ້ຊາຍນີ້ນ້ອຍໃຈວ່າ ມັນເພາະອະໄລນະ ມັນເພາະຫຍັງຫັ້ນນະ ຍັງຖິ້ມຫັ້ນນະ. ບໍ່ມີສາເຫດຫຍັງຫັ້ນນະ. ຄິດໄປຄິດມາ ໂອ້ ຄິດຢາກແບບ ໂອ້ ກິນເຫຼົ້າ ຢາກຄິດແບບ ໂອ້ ຄິດຫາ ຢາກໄຂວ່ຄວ້າຊີວິດຕົວເອງນະ. ບໍ່ ມັນໃຝ່ຝັນ ມັນເພາະອະໄລຫັ້ນນະ ມັນເພາະຫຍັງຫັ້ນນະ. ນະ ເຫດຜົນແບບໃດນັ້ນ ບໍ່ເຂົ້າໃຈເລີຍ. ຄິດຢາກເຂົ້າໃຈຢູ່ ເນາະ ໃນການເບື້ອງຕົ້ນນະ ໃນຄອບຄົວນະ. ແຕ່ກ່ອນກໍສູ້ນຳກັນ ຍາກໄຮ້ສູ້ນຳກັນ ລ້ຽງລູກສູ້ນຳກັນນະ. ແລ້ວມາເຖິງນັ້ນມັນແບບວ່າຖິ້ມກັນໃນກາງທາງເລີຍນະ ມັນເປັນແບບເຮືອນະ. ເຈົ້າເສຍໃຈຢູ່ບໍ່ຕອນນັ້ນ? ນະ ເຈົ້າເສຍໃຈຢູ່? ກໍຄິດເສຍໃຈຢູ່ໃດ໋. ບໍ່ ຄິດ ໂອ້ຍ ຄິດ ໂອ້ ວ່າທໍລະມານ ຄິດວ່າ ໃຜແຕ່ງ ໃຜແຕ່ງເມຍໃຫ້ເຈົ້າ? ຮະ? ແມ່ຕູ້ໂຊນີ້ບໍ່ແຕ່ງນີ້? ບໍ່ ແມ່ ແມ່ເຈົ້າເອງ? ແມ່ແຕ່ງໃຫ້ ແຕ່ງໃຫ້ ເຄາະໃຫ້ ມີຫຍັງໃຫ້ນະ. ປະມານນັ້ນນະ. ກໍດີດອກ ດີ ພັກຫຼັງກໍດີ. ພໍມາພັກໜ້ານີ້ບໍ່ຄ່ອຍດີແລ້ວ. ແມ່ເຈົ້ານີ້ ແມ່ນ ບໍ່ຄ່ອຍງາມແລ້ວ. ເປັນແນວໃດຄືວ່າບໍ່ຄ່ອຍງາມ? ຄືຍ້າຍຢູ່ແບບນີ້ກໍບໍ່ເຫັນມາດູແລເລີຍ. ບໍ່? ແມ່ນ ກໍພັກຫຼັງນີ້ ແບບພຶດຕິກຳນະ ພັກຫຼັງພຶດຕິກຳແຫຼະ. ບໍ່ຄ່ອຍດູແລເລີຍ ຈັກລູກກິນຫຍັງ ຈັກຢູ່ໃສນະ. ເຈົ້າໄດ້ເຄີຍຍື່ນເຄີຍປ້ອນເພິ່ນຢູ່ບໍ່? ເຈົ້າໄປຫາເງິນນະ ຕອນເຈົ້າໄປຫາເງິນຢູ່ໄທຢູ່ຫຍັງ? ໂອ້ ໄປເດ້ ແຕ່ກ່ອນຍື່ນເພິ່ນ ເພິ່ນນະດູແລ. ໄດ້ດູແລງົວຄວາຍແບ້. ຂອງເຈົ້າບໍ່? ຂອງຂ້ອຍຫາຢູ່ຫາກິນ. ລົດໄຖປະກອບໃຫ້ ເຮືອນປະກອບໃຫ້. ນະ ເວົ້າໃນຄວາມດີຊື່ໆນະ ເວົ້າຄວາມດີຊື່ ບໍ່ແມ່ນຢາກໄດ້ນຳເພິ່ນດອກ. ເວົ້າຄວາມດີຊື່ນະ. ກໍຍາມວ່າລູກທຸກເນາະ ລຳບາກມາໃຫ້ແກ້ບັນຫານະ ໜ້ອຍໜຶ່ງ ໃຫ້ມີກຳລັງໃຈສູ້ງານ ມັນພູມໃຈເດ້. ດຽວນີ້ເວົ້າງ່າຍໆວ່າເຈົ້າຄິດວ່າທຸກຄົນນະຖິ້ມເຈົ້າບໍ່? ຄິດວ່າຖິ້ມແລ້ວ ຍັງໄດ້ສູ້ນັ້ນນະ. ຄິດວ່າເພິ່ງພາໃສ່ບໍ່ໄດ້ດອກ ເປັນຫຍັງ ຄອບຄົວຂອງເພິ່ນເນາະ. ຍາມເພິ່ນຢູ່ ກໍຍາມດີໆ ຍາມຮ້າຍກໍວ່າຮ້າຍເນາະ. ກໍບໍ່ເຂົ້າໃຈເດ້ເລື່ອງຄອບຄົວຂອງເພິ່ນນະ. ໄປຢູ່ນຳອ້າຍນ້ອງ ອ້າຍນ້ອງກໍມີຄອບຄົວຂອງເພິ່ນນະ ແລ້ວໄປຢູ່ວ່າຜິດຫັ້ນຜິດນີ້ແຫຼະ ຜູ້ຢູ່ເດ້ຊັ້ນ. ກໍຄືຜູ້ຢູ່ນ້ອຍໃຈກັນ. ໂອ້ ເປັນນຳຜູ້ນີ້ບໍ່ ເປັນນຳລຸງບໍ່ ເປັນນັ້ນນະ. ບໍ່ຄິດຢາກໄປຫານະ. ບໍ່ແມ່ນວ່າເຂົາຊິທອດຖິ້ມໄດ໋ ຄິດຢ້ານມັນເລວຮ້າຍເກີນໄປກວ່ານີ້. ນະ ຄິດວ່າມີຢູ່ມີກິນ. ແລ້ວຫຼັງຈາກທີ່ອັນເລີກກັບເມຍນີ້ ເຄີຍໄປຢູ່ຢູ່ບໍ່ ຢູ່ນຳພໍ່ນ້ອງຈ້ອຍແຕ່ກ່ອນ? ບໍ່ໄດ້ຢູ່ເຮືອນນີ້ເດ້. ຢູ່ເຮືອນຫາກແຕ່ທ່ຽວໄປທ່ຽວມາບໍ່? ທ່ຽວໄປທ່ຽວມາ. ທ່ຽວໄປທ່ຽວມາຢູ່. ເລີກກັນກັບເມຍກໍຢູ່ນີ້. ພໍ່ກໍທ່ຽວໄປທ່ຽວມາ. ພໍ່ກໍທ່ຽວມາຫຼິ້ນມາຫຍັງນຳເຈົ້າຕະຫຼອດຢູ່ເນາະ. ມາຫົວມາຫຼິ້ນ. ໃຫ້ກຳລັງໃຈລູກຕະຫຼອດຢູ່ເນາະ. ແມ່ນ. ມາຫຼິ້ນມາຫົວມາແບບນັ້ນແຫຼະ ຕ້ອງເປັນພໍ່ລູກກັນເນາະ. ຢ່າງນ້ອຍກໍຮັກແພງກັນ. ນະ ຫາກລາວຮັກແພງລາວບໍ່ລືມເນາະ. ບໍ່ລືມ. ຂອງລາວກິນເຫຼົ້າ ຢູ່ໃສລາວກິນເຫຼົ້າ. ລາວກິນເຫຼົ້າເລີຍ ລາວ ໂອ້ ລາວກໍເທື່ອສູ້ງານເຕີບແຫຼະ ລາວກໍເປັນທະຫານພັນທະ. ແຕ່ກ່ອນລາວໄປຢູ່ສາມພົງ ແຕ່ກ່ອນນີ້ກໍຂີ່ລົດຈັກ ຂໍອະນຸຍາດເນາະ. ຂີ່ລົດຈັກນີ້ ນັ່ງຫົວເລີກເລີຍເດ້ ເລີກຂຶ້ນເດ້ ເຂົາເອົາສາຍສະລິງເດ້ ສາຍສະລິງຂັບລົດ. ໂອ້ຍ ໃຊ່ນະ ລົດອັນນີ້ນະ ລົດ ເຂົາເຮັດແບບໃດ? ເຂົາເຮັດແບບໃດ? ຈັກເຂົາ ເຮັດແບບໃດຈັ່ງວ່ານັ່ງຫົວເລີກ? ເລີກເລີຍ ນັ່ງຫົວນີ້. ລາວໄປຢູ່ອຳເພີບ້ານແພງ ພໍ່ລາວຊື່ລຳທອງພາບພະຍົນເດ້. ພາບພະຍົນເນາະ ພາບພະຍົນ ລຳທອງພາບພະຍົນ ຕົວລຸງບ້ານແພງນະ. ແຕ່ອຳເພີບ້ານແພງລາວຮູ້ຈັກ. ນະ ໄປຢູ່ນຳອ້າຍກັນຕິ ນີ້ກໍໄປ ໄປປຸກຢາແຕ່ກ່ອນນະ. ບາດນີ້ເຮັດຈັ່ງໃດ ຈັ່ງໃດເຈົ້າຈັ່ງເລືອກມາຢູ່ນຳລາວນີ້ ນຳແມ່ຕູ້ຊອນ? ບໍ່ ເພິ່ນລ້ຽງຂ້ອຍແຕ່ຍັງນ້ອຍເດ້. ບໍ່? ໂດຍ. ໂອ້ ເພິ່ນລ້ຽງຂ້ອຍແຕ່ຍັງນ້ອຍ. ເຈົ້າເອີ້ນແມ່ບໍ່? ເຈົ້າເອີ້ນ ເອີ້ນແມ່ນະ. ອໍ ເພິ່ນເປັນຄົນລ້ຽງເນາະ. ແມ່ນ ຍາມຢາກຮ້າຍກັນຮ້າຍ ຍາມຢາກເວົ້າເວົ້ານະ ແຕ່ບໍ່ຕີບໍ່ກ່າວ ມັນບໍ່ ມັນຍາກແບບວ່າໃນການຮັກແພງກັນ. ໂດຍ. ນະ ຮັກແພງນະ. ເປັນຫຍັງຍັງເວົ້າຮ້າຍ ມັນຮັກແພງກັນແຫຼະຍັງເວົ້າຮ້າຍ. ໄດ້ ເມຍມັນນີ້ເຍີນ. ໄດ້ ຢູ່ກຸງເທບເຍີນໄດ້. ຢູ່ກຸງເທບ ເງິນເດືອນກໍບໍ່ຫຼາຍ ຢູ່ກຸງເທບກໍເງິນເດືອນ 3500 ມີເງິນເກັບ ເກັບໃຫ້ພໍ່ໃຫ້ແມ່ໄດ້ ເກັບສ້າງ. ເພາະວ່າເຮົາກໍເປັນອ້າຍກົກໝູ່ເນາະ. ແຕ່ກີ້ແມ່ນບໍ່? ແຕ່ກີ້ເປັນອ້າຍກົກໝູ່ ກໍດຽວນີ້ກໍເປັນອ້າຍກົກໝູ່. ອ້າຍກົກຄືເກົ່າແຫຼະເນາະ. ຄືເກົ່າ ຄົນເກົ່າ ແພງເບິດ ຄົນເດີມ ແພງເບິດທຸກຄົນ. ນ້ອງນຸ່ງນີ້ເນາະ. ແມ່ນ ໂດຍ. ນັ້ນດອກ ບໍ່ ໂອ້ ວ່າຄົນເມົາ ເມົາກໍເມົາເລື່ອງຂອງເມົາ ຮະ ເລື່ອງວຽກກໍວຽກ. ບໍ່ເຄີຍບໍ່ ແບບເມົາແລ້ວອາລະວາດ ແບບຜິດຊາວບ້ານຊາວເມືອງນີ້ ເຄີຍບໍ່? ບໍ່ ເຂົາບໍ່ເຂົ້າໃຈ ລາງຄົນວ່າ ໂອ້ ເມົາແລ້ວ ນັ້ນ ນັ້ນ ເຂົາບໍ່ເຂົ້າໃຈວ່າ ໂອ້ ເຫດຜົນແບບໃດ ແຕ່ຈິງເຂົ້າໃຈແຫຼະ ຂອງເຂົາຫັ້ນນະ. ເຂົາເຂົ້າໃຈແຫຼະ ວ່າໃນຄອບຄົວຂອງຂ້ານ້ອຍເປັນແບບໃດອາການນະ. ຫັ້ນນະ ແບບນັ້ນດອກ. ເມົາແລ້ວຢ່າຫາໂວຍວາຍນັ້ນ ຕ່າງຫາກນະ ຕ່າງຫາກອີກ. ກໍມັນເມົາແລ້ວຊິມາເວົ້າ ອ້າວ ບໍ່ໃຫ້ເວົ້າ ບໍ່ໃຫ້ເວົ້າ ບັດບໍ່ໄດ້ເນາະ ຄົນເມົາ ບໍ່ໃຫ້ເວົ້າ ເມົາແລ້ວຊິມາເວົ້ານະ. ບໍ່ໃຫ້ເວົ້າ ບໍ່ໃຫ້ເວົ້ານະ ຄົນເມົາ ມັນກໍຕ້ອງເວົ້າຢູ່ຫັ້ນແຫຼະ. ແບບນັ້ນດອກ ເມົາມັນກໍຕ້ອງເວົ້າ. ຈົນບໍ່ມີເຫຼົ້າ ບໍ່ກິນເຫຼົ້າ ເມົາເນາະ ອາລະວາດນີ້ ຄົນມັນຜູກຄໍຕາຍແລ້ວ. ນາຍເດ້ ເນາະ ເຫຼົ້ານີ້ພາກິນພາເມົາ ເວົ້າຕື່ນມາຄືເກົ່ານະ. ມັນບໍ່ຈັກທາງລະບາຍ ຕົວນັ້ນແຫຼະ ພາລະບາຍ. ໂອ້ ນະ ລະບາຍໃນຄອບຄົວນະ. ບາງຄົນບໍ່ເຂົ້າໃຈວ່າ ໂອ້ ກິນເຫຼົ້າເມົາ ແຕ່ບໍ່ຊອບປານໃດດອກເລື່ອງເຫຼົ້າ. ບໍ່ໄດ້ ບໍ່ ຢາສູບບຸຫຼີ່ນີ້ກໍບໍ່ຄ່ອຍຊອບປານໃດ. ເປັນຫຍັງ? ເຈົ້າສູບຢູ່ບໍ່ຢາ? ບໍ່ໄດ້ ບໍ່ໄດ້ສູບເລີຍ ເຫຼົ້າກໍບໍ່ໄດ້ກິນພັກນີ້. ບໍ່ໄດ້ກິນບໍ່? ແມ່ນ. ບໍ່ໄດ້ກິນບໍ່ມື້ນີ້? ບໍ່ໄດ້ກິນ. ອ້າວ ແມ່ນບໍ່? ຂ້ອຍເບິ່ງເຈົ້າຄືເວົ້າຄືຊົງເມົາ. ບໍ່ໄດ້ ສະໄຕຂອງແບບນີ້. ອໍ ສະໄຕເຈົ້າແບບນີ້ເນາະ. ແມ່ນ. ສະໄຕແບບນີ້. ບາງຄົນເຫັນນີ້ ຄຳຜູ້ໃດບໍ່ຮູ້ຈັກເຈົ້ານີ້ ວ່າເຈົ້າເມົາໄດ໋ນີ້ເນາະ. ເມົາແຫຼະ. ສະໄຕຂ້ອຍແບບນີ້. ແຕ່ຈິງຫັ້ນຂ້ອຍບໍ່ໄດ້ກິນເຫຼົ້າພໍຈອກເດ້. ບໍ່? ບໍ່. ໂອ້ ຄັນຂ້ອຍກິນເຫຼົ້າພໍຈອກແຮງກວ່ານີ້ອີກນະ ຈອກໜຶ່ງນະ. ບໍ່ຮູ້ເລື່ອງແລ້ວ. ບໍ່? ແມ່ນ. ແບບມັນຊິ ເຄີຍໃຊ້ງານກັບມັນເດ້ຊັ້ນ. ໃຊ້ງານເພື່ອຊີວິດມັນ ໃຊ້ງານ ແບບລີ້ນນີ້ຊິຟັນລົວເຂົາເລີຍບໍ່? ບໍ່ ຄຳເວົ້າ. ແມ່ນ. ເຂົ້າກິນໜ້ອຍໜຶ່ງກໍຊົມໜ້ອຍໜຶ່ງບໍ່? ຊົມໜ້ອຍໜຶ່ງໂລດ. ຂອງເຮົາຕ້ອງໃຊ້ກັບມັນໄດ້ນະ. ແຕ່ຈິງເຈົ້າເບິ່ງຂ້ອຍບໍ່ເມົາເນາະ. ແມ່ນໆໆ. ແຕ່ຈິງເຫຼົ້າບໍ່ໄດ້ກິນເລີຍເດ້. ແຕ່ສະໄຕແບບນີ້ຊື່. ສະໄຕຄົນແບບນີ້ລະ ຄົນວ່າຄົນເສຍແລ້ວມັນແບບນີ້. ມັນຕ້ອງເວົ້າແບບນີ້ດອກ. ເວົ້າງ່າຍວ່າມັນເປັນມາຕັ້ງແຕ່ເຈົ້າ ແຕ່ກ່ອນກໍຍັງດີໆ ຂ້ອຍຍັງດີເດ້. ເຈົ້າຫາກໍເປັນຄ່າ ຫາກໍເປັນຫວ່າງໃດນີ້ເນາະ. ຫວ່າງເມຍຖິ້ມນີ້ບໍ່? ເມຍຖິ້ມນີ້ແຫຼະ. ໂອ້ ເມຍຖິ້ມໂດດ ເຈົ້າເລີຍເອົາເຫຼົ້າມາງັບອາລົມ. ອາລົມ. ເອົາເຫຼົ້າມາງັບອາລົມໄວ້ ແລ້ວເຮັດໃຫ້ເຈົ້າໂດດຕິດເຫຼົ້າ ແລ້ວບັດນີ້ລະ ບັດເຖິງມື້ໃດເຮົາບໍ່ໄດ້ກິນນີ້ກະ ອາການມັນຊິຢາກເປັນຄືຄົນກິນເຫຼົ້າເນາະ. ຄົນກິນເຫຼົ້າ. ແມ່ນ. ໂອ້ ຖ້າຜູ້ໃດບໍ່ຮູ້ ຫຼືວ່າຜູ້ໃດບໍ່ນັ້ນນີ້ ເຂົາຄິດວ່າເຈົ້າ ເມົາ ກິນເຫຼົ້າເມົາ ແມ່ນ ນະ ເວົ້າ ແມ່ນ ລີ້ນພັນກັນແລ້ວຫັ້ນນະ. ເຈົ້າ ແມ່ນ ແຕ່ຈິງມັນບໍ່ແມ່ນດອກ. ບໍ່ແມ່ນເນາະ. ແມ່ນ ມັນເສຍຕົວຢູ່ຕົງນີ້ແຫຼະ. ຄິດຢາກປັບປຸງຕົວເອງຄືກັນນະ. ເມື່ອມັນເສຍ ຄິດຢາກແກ້ໄຂໃນການເບື້ອງຕົ້ນນີ້ນະ. ຄິດແບບນັ້ນເດ້. ບໍ່ແມ່ນວ່າ ຂ້ອຍຊອບມັນດອກ ໂອ້ ເຫຼົ້ານີ້ບໍ່ ເລີກກໍໄດ້. ບຸຫຼີ່ນີ້ເນາະ ເລີກໄດ້ບໍ່ ຄັນເພິ່ນໃຫ້ເລີກ? ໄດ້ ໄດ້ບໍ່? ສຳບາຍ. ໂອ້ ໄດ້ນະ. ຫາກຢາສູບນີ້ບໍ່ໄດ້ສູບເລີຍ? ບໍ່ໄດ້ສູບ ບຸຫຼີ່. ສູບນີ້ໄດ້ຍິນໝູ່ສູບນີ້ບິນຫົວແລ້ວ ເຈັບຫົວນະ. ເຫຼົ້າກັນນີ້ ຊັ້ນບໍ່ໄດ້ກິນເລີຍ ຄິວໂລດ. ໂອ້ ຊັ້ນໄດ້ກອກແລ້ວ ໂອ້ ລົງກັບມັນໄດ້ບາດນີ້. ມັນໃຊ້ງານເຮົາໄດ້ບາດ ມັນໃຊ້ ຢາກໃຊ້ງານເຮົາໄດ້ນະ. ອັນນັ້ນນະລົງກັບມັນ. ແລ້ວຮູ້ຈັກລົງມາ ເຮົາຖອຍກ່ອນ ຫັ້ນນະ. ແບບນັ້ນເນາະ. ຫຼາຍມື້ແລ້ວທີ່ບໍ່ໄດ້ກິນນີ້? ຫຼາຍມື້ໃດ. ບໍ່? ໂດຍ. ໂອ້ ຫຼາຍມື້ໃດ. ໂດຍ. ແມ່ນນະ ຫຼາຍມື້ແລ້ວ. ເຄີຍມີບໍ່ກິນແບບລຸ້ນນອນໄປນຳປ່ານຳດອນນຳອັນນັ້ນ? ເຄີຍມີ. ເຄີຍບໍ່? ເຄີຍມີຢູ່ ນອນ ນອນໄປແລ້ວ ດຽວກິນທາງນີ້ເນາະ ເມົານີ້ມານີ້ ເຂົ້າບ້ານໃຫຍ່ເດ້ ພຸ້ນ ທາງພຸ້ນ ເວົ້າຜູ້ດຽວໄດ້ໄປ. ບໍ່? ໂດຍ. ໂອ້ ເຂົາຜູ້ຟັງເວົ້າສອງຄົນ ໂດຍ ທີ່ຈິງເວົ້າຜູ້ດຽວນີ້ແຫຼະ. ຫັ້ນນະ ຍ່າງ ພີ່ນ້ອງເອີຍເນາະ. ໂດຍ. ຕາມເລື່ອງລາວຂອງເພິ່ນແຮງໄປນັ້ນເດີເນາະ ບາງເທື່ອເນາະ ອາດຊິບໍ່ເປັນຄືຄົນເຫັນ ຫຼືວ່າອາດຊິບໍ່ເປັນຄືຄົນຄິດເນາະ. ໂດຍ. ບາງເທື່ອບາງທີມັນກະອາດຊິມີເຫດຜົນ. ໂດຍ. ເພາະວ່າເຫຼົ້າພາໄປ ເພິ່ນເວົ້າ ແຕ່ວ່າເພິ່ນບໍ່ໄດ້ກິນນີ້ກະຍັງເປັນລັກສະນະເວົ້າແບບດຽວກັບກິນເຫຼົ້າຫັ້ນນະ ຄືວ່າຄຳວ່າໄດ້ກອກເຂົ້າໄປໜ້ອຍໜຶ່ງນັ້ນນີ້ແຮງຊິເປັນທາງໃໝ່. ເຫຼົ້າ ເຫຼົ້າເນາະ. ຮອດຊິບໍ່ເປັນຮອດຕາຍ ຊຸມຂ້ອຍຖາມນີ້ກໍຮອດຊິບໍ່ເປັນຮອດຕາຍເວົ້າເນາະ. ຄຳວ່າໄດ້ກິນ ລົມໄດ້ແອ່ນໄດ້. ບໍ່ແມ່ນຊິວ່າແອ່ນບໍ່ໄດ້ໃດ໋. ລົມໄດ້ແອ່ນໄດ້. ບໍ່ແມ່ນຊິວ່າ ໂອ້ ວຽກເນາະ. ໂດຍ ໂດຍ ໂດຍ. ຄືວ່າວຽກກໍຈຳພາກ ຄືວ່າວຽກກໍວ່າ ກໍຕ້ອງເຮັດໜ້າທີ່ໃຫ້ໄດ້. ໂດຍ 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 ໂດຍ. ບໍ່ແມ່ນຊິວ່າວຽກແລ້ວເຮັດບໍ່ໄດ້ ບໍ່ນະ. ເສຍຜົນງານຄືກັນ. ໂດຍ ຄືເຮັດນຳວຽກກະເມົາຢູ່ ແຕ່ເຮັດໄດ້ ເນາະ. ກະຊິປະມານນີ້ ຄລິບນີ້ ເພິ່ນເຮັດໄດ້ ຕ້ອງຮັບຜິດຊອບ ຢ່າວ່າ ໂດຍ ໂອ້ ເມົາແລ້ວຫັນນັອດບໍ່ຖືກ ແນວນັ້ນນີ້ ຢ່າເຈັບເປັນອີກໂດນແຫຼະ. ເພິ່ນເປັນຫ່ວງເຮົາ. ແມ່ນໆໆ ໂດຍ ເພິ່ນກໍເລີຍໃຫ້ພັກຕິ ເພິ່ນເລີຍໃຫ້ພັກ. ນັ້ນເນາະ ຕອນນີ້ພັກທ່ຽງເນາະ. ໂດຍ. ປະມານນີ້ແຫຼະ. ສະບາຍດີເດີ ພີ່ນ້ອງເອີຍເນາະ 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 ກໍປະມານນີ້ແຫຼະ. ຖ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີເນາະ.